ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາສອນການແກະປ່ຽນໜ້າຈໍໂທລະສັບເຄື່ອງນີ້ເນາະ. ມັນເປັນລຸ້ນ Realme C51 ເນາະ. ນີ້ເປັນປະມານນີ້ເນາະ ນີ້ ມີຮອຍແຕກ ນີ້ ນີ້ສະພາບປະມານນີ້ເລີຍເນາະ ນີ້ມີຮອຍຕົວນີ້. ເຄື່ອງນີ້ເນາະ ເຂົາເຈົ້າໄດ້ຈ້າງຂ້ອຍປ່ຽນໜ້າຈໍໃຫ້ເນາະ. ຂ້ອຍເອງກໍມີປະສົບການໃນການປ່ຽນຈໍກະຫຼາຍເຄື່ອງແລ້ວເນາະ. ເຊິ່ງມາຕິດຕາມເບິ່ງວ່າຂ້ອຍຈະເຮັດແບບໃດເນາະ, ໃຊ້ຂັ້ນຕອນໃດໃນການແກະໜ້າຈໍ ແລະກະປ່ຽນໜ້າຈໍໃຫ້ໂທລະສັບເຄື່ອງນີ້ກັບມາສົມບູນເນາະ. ແລະຂ້ອຍຕ້ອງໃຊ້ງົບປະມານເທົ່າໃດໃນການຊື້ເຄື່ອງມາປ່ຽນ ຫຼືວ່າມາແປງໂທລະສັບເຄື່ອງນີ້ເນາະ ແລະຂ້ອຍຊິໃຊ້ໄດ້ກຳໄລຫຼາຍປານໃດເນາະ. ມາເບິ່ງນຳກັນເລີຍເນາະ. ນີ້ສະພາບກໍຈະມີປະມານນີ້ເນາະ ຕົວເຄື່ອງເນາະ. ກ່ອນອື່ນຂ້ອຍກໍຕ້ອງເອົາຖາດຊິມອອກກ່ອນເນາະ. ຂ້ອຍຈະມ້າງເຄື່ອງນີ້ເພື່ອຈະໄປທຽບກັບຈໍທີ່ຢູ່ໃນຮ້ານເນາະ. ແກະຖາດຊິມອອກມາເນາະ. ຊິມຂອງລູກຄ້າເຮົາຕ້ອງຮັກສາໄວ້ໃຫ້ດີເນາະ ຕົວນີ້ ເພາະວ່າມັນຈູນຍາກເນາະ. ເບິ່ງຈາກເຄື່ອງນີ້ ຝາຫຼັງ ນີ້ເຮົາໃຊ້ເລັບນີ້ກໍໄດ້ ຈິກຕົວນີ້. ຕົວນີ້ມັນໄດ້ແກະອອກເນາະ. ມັນມີນັອດຢູ່ຫົວນີ້ເນາະ. ເຮົາຕ້ອງໄດ້ແກະຕົວນີ້ກ່ອນ. ຂ້ອຍຈະໃຊ້ນ້ຳຢາຕົວນີ້ຢອດໄປນຳເນາະ ເປັນນ້ຳຢາລະລາຍກາວ ຫຼືວ່າທຸກຄົນບໍ່ມີນ້ຳຢາຕົວນີ້ ເຮົາກໍໃຊ້ນ້ຳຢາຣອນສັນກໍໄດ້ ຖ້າມີ. ຄ່ອຍແກະໄປເນາະ. ຕົວນີ້ເຮົາສາມາດໃຊ້ຕົວທີ່ວ່າແຖມມາກັບ ນີ້ ກັບຟີມຫັ້ນນະ ນີ້ ຕົວນີ້ ຕົວແຖມມາກັບຟີມ ມາເຊາະນີ້ກໍໄດ້. ເຈ້ຍບາງໆ ຫຼືວ່າໃຊ້ໄພ້ກໍໄດ້ ໃຊ້ໃນການມາແກະແບບນີ້. ໃຊ້ເຊາະໆໄປເນາະ ເດ້. ນີ້ ຈາກນັ້ນເນາະ ນີ້ເຮົາຈະໄດ້ຕົວຝາຄອບເລນກ້ອງເທິງອອກ. ສະເຕັບຕໍ່ໄປເຮົາກະໃຊ້ນີ້ ໄຂຄວງນ້ອຍເນາະ ນີ້ ໄປເປີດຂຶ້ນມາເນາະ ເພື່ອຊິເອົານັອດໃບນີ້ ເພື່ອທີ່ບໍ່ໃຫ້ ຢ້ານນັອດມັນເສຍເນາະ. ລຸ້ນນີ້ມັນໜ້າຈະແກະມາເລີຍເນາະ ຕົວນີ້ ມັນກໍຊິລອງເຊາະອອກມາເລີຍ. ນີ້ ເຮົາແກະອອກມາເລີຍກໍໄດ້ນະ ແບບບໍ່ຕ້ອງຜ່ານຝາຫຼັງຕົວນັ້ນເນາະ. ເຮົາກໍບໍ່ຮູ້ຕົວນີ້ ຂ້ອຍກໍບໍ່ເຄີຍແກະຈັກເທື່ອລຸ້ນນີ້ເນາະ. ນີ້ ຕົວນີ້ແມ່ນລະວັງເດີ ຕົວນີ້ ໃຫ້ລະວັງຕົວແຜ່ນສະແກນນິ້ວຕົວນີ້ເນາະ. ນີ້ ສະແກນນິ້ວຕົວນີ້ ຖ້າເຮົາດຶງອອກໄປເລີຍ ມັນອາດຈະຂາດເນາະ. ເຮົາຄ່ອຍລະວັງ ຄ່ອຍໆແຊະອອກໄປ. ນີ້ ນີ້ເນາະ ລະວັງ ລະວັງຫ້າມເອົາແນວແຊະຫຍັງ ມັນຈະຂາດໄດ້ ສະແກນນິ້ວຕົວນີ້. ນີ້ ບາງ ເຮົາກໍຕ້ອງໄດ້ແກະຄືເກົ່າເນາະ ຕອນນີ້. ແກະອອກ ຫັນນັອດອອກເນາະ. ຕົວນີ້ຂ້ອຍຈະມ້າງອອກໄປກ່ອນເນາະ ເພື່ອທີ່ຂ້ອຍຈະເອົາເຄື່ອງຕົວນີ້ໄປລອງຈໍຢູ່ຮ້ານເນາະ. ໄປລອງຢູ່ໜ້າຮ້ານເລີຍຈໍ ເພື່ອທີ່ວ່າຢ້ານເອົາມາແລ້ວຈໍມັນບໍ່ໄດ້ເນາະ ເພາະຈໍບາງຮ້ານມັນບໍ່ມີປະກັນເດ້ ເຮົາເອົາຈໍມາແລ້ວມັນກໍຈະໝົດປະກັນເລີຍເນາະ. ດຶງອອກມາເນາະ. ທຸກຄົນເຊື່ອບໍ່ວ່າຕົວນີ້ອາດຈະເປັນກ້ອງຫຼອກເນາະ ຕົວນີ້ ໂທລະສັບເຄື່ອງນີ້ອາດຈະເປັນກ້ອງໜ່ວຍດຽວນີ້ ເບິ່ງເດີ ສະພາບ ເກັບໄວ້ເນາະ. ຊິກິນເວລາໄປໜ້ອຍໜຶ່ງເນາະ ຕົວນີ້. ໂອ້ໂຫ ໄຄແນ່ເນາະ ບາງລຸ້ນມັນຈະເປັນກ້ອງຫຼອກ ຕົວນີ້ເປັນກ້ອງໝົດເລີຍເນາະ. ນີ້ຈະໄດ້ແບບນີ້ ນີ້ ສ່ວນສະແກນນິ້ວຕົວນີ້ເຮົາຢ້ານມັນນະ ເຮົາເກັບໄວ້ກໍໄດ້ ຖອດເກັບໄວ້ ຖອດເກັບໄວ້ເລີຍ. ນີ້ ອັດໄວ້ ເກັບໄວ້. ກ້ອງສອງອັນນີ້ ກ້ອງໜ້າ ກ້ອງຫຼັງສອງໂຕ ແລ້ວກໍກ້ອງໜ້ານີ້ ຂ້ອຍຈະຖອດເກັບໄວ້ເນາະ ເພື່ອຢ້ານມືໄປຖືກມັນນະ ມັນຊິມົວເນາະ ເຮັດໃຫ້ກ້ອງມົວ. ນີ້ເຫັນບໍ່ ຊັອກເກັດມັນຄ່ອຍໆແຍະອອກມາ. ໂອ້ ມັນມີກາວຕິດອີກ. ກ້ອງໜ້າກໍເຊັ່ນກັນເນາະ. ນີ້ ຖອດອອກເລີຍຕົວນີ້ນະ. ຕົວນີ້ບອດໂດຍລວມແມ່ນມີຄາບນ້ຳເນາະ. ຕົວນີ້ຂົ້ວແບັດເຕີຣີ. ໜ້າຈໍຕົວນີ້ໜ້າຈະຕ້ອງໄດ້ຖອດແບັດອອກນຳເນາະ. ນີ້ວິທີການຖອດແບັດ ຕົວຂຽວໆນີ້ເຮົາດຶງອອກມາເນາະ ຕົວແພນີ້ເຮົາເອົາໄວ້. ໄປຢອດນ້ຳຢາກ່ອນກໍໄດ້ ເພື່ອໃຫ້ນ້ຳຢາໃນແບັດ ກາວໃນແບັດມັນອອກເນາະ. ແກະອອກມາແລ້ວເນາະ. ນີ້ເນາະ ຈະໄດ້ແບັດອອກມາແບບນີ້. ຕົວນີ້ເປັນແພຈໍເນາະ ເຮົາຕ້ອງຄ່ອຍຖອດເນາະ. ຈໍເກົ່າ. ນີ້ ສຳເລັດເນາະ. ຈາກນັ້ນເຮົາກໍເອົາໄປຮ້ານເນາະ. ຈາກນັ້ນຂ້ອຍກໍຈະມາອະນາໄມນີ້ ໃນຂອບນີ້ເນາະ. ນີ້ຂອບນີ້ ໃຊ້ອັນນີ້ເນາະ ຕົວແນວຂູດ ຄ່ອຍໆເຊາະເນາະ ເຊາະອອກ ຄ່ອຍໆເຊາະຕາມຂອບນີ້ອອກເນາະ. ນີ້ ເຊາະໃຫ້ໝົດເລີຍເນາະ ໃຫ້ກ້ຽງເລີຍເນາະ. ນີ້ ໃຫ້ມັນບໍ່ມີກາວຕົວເກົ່າຢູ່ເນາະ ໃຫ້ມັນບໍ່ມີກາວເກົ່າຢູ່ເນາະ. ພໍອັນນັ້ນເຊາະແລ້ວ ແລ້ວຂ້ອຍກະ ຈະເອົາຈໍໃໝ່ເນາະ ຕົວຂ້ອຍຊື້ມານັ້ນ ຂ້ອຍບໍ່ໄດ້ຖ່າຍຕອນຂ້ອຍລອງເນາະ ຕົວນີ້ ນີ້ຈໍໃໝ່ ຕົວນີ້ແມ່ນໜ້າຈໍໃໝ່ເນາະ. ນີ້ເປັນໜ້າຈໍໃໝ່ ເປັນຕົວເກຣດດີເນາະ ເປັນກັບເຫຼັກແບບນີ້ ງານກັບເຫຼັກແບບນີ້ ນີ້ງານກັບເຫຼັກແບບນີ້ ລາຄາຈໍ ໂຕະເຂົາຊິຫົກໆໜ້ອຍໜຶ່ງເນາະ ນີ້ຈໍໃໝ່ ຈໍເກົ່າຂ້ອຍເອົາຖິ້ມລະ. ບໍ່ໄດ້ຖ່າຍໃຫ້ເບິ່ງຕອນກວດຈໍເນາະ. ນີ້ ກ້ອງນີ້ຂ້ອຍກໍຊິອັນນັ້ນມ້າງໄວ້ເນາະ ມ້າງແລ້ວກໍໃສ່ທິດຊູຫໍ່ໄວ້ເນາະ ເພື່ອຢ່າມັນ ມືເຮົາຖືກເຮົາຫຍັງມັນຊິມົວ. ນີ້ກ້ອງ ຈາກນັ້ນຂ້ອຍກໍຈະລອງເອົາຈໍຕົວນີ້ປະກົບເຂົ້າໂຄງຕົວນີ້ເນາະ ໂຄງທີ່ເຮົາອະນາໄມຕາມຂອບນີ້ໃຫ້ມັນກ້ຽງງາມແລ້ວນີ້ ອະນາໄມກາວເກົ່ານີ້ ເຮົາກໍມາເບິ່ງໂຄງມັນເນາະ. ໂຄງມັນຊິບິດໜ້ອຍໜຶ່ງຫວ່າງນີ້ເນາະ ກະບໍ່ເປັນຫຍັງເນາະ ໄດ້ຢູ່ເນາະ ສ່ຳນີ້ ບໍ່ເຖິງຂັ້ນວ່າອັນນັ້ນແຮງ ຖ້າແຮງເຮົາກໍຈະເບັດກ່ອນ ແລ້ວເຮົາຈຶ່ງຊິລົງກາວ ແລ້ວກໍຕິດຈໍລະນະ. ຊິມີປະມານນີ້ເນາະ ສຳລັບໂຕເບື້ອງຕົ້ນເນາະ. ໂຕນີ້ກະ ຈໍໂຕນີ້ຂ້ອຍຊື້ເອົາໃນລາຄາຊ່າງເນາະ ມັນກໍຊິໄດ້ລາຄາດີແດ່ເນາະ. ໂຕນີ້ລາຄາ 119,000 ເນາະ ໂຕນີ້ສະເພາະຈໍນີ້ ຈໍກັບເຫຼັກໂຕນີ້ ມັນກໍອີງຕາມບາງຮ້ານ ບາງຮ້ານກໍ 200,000 ປາຍເນາະ ຈໍ. ດຽວຂ້ອຍຊິມາລົງກາວກ່ອນເນາະ ບາດນີ້ ນີ້ ກາວທີ່ຂ້ອຍໃຊ້ກໍຊິເປັນກາວໂຕນີ້ເນາະ ນີ້ເຫັນລະ ໂຕນີ້ທີ່ວ່າເປັນລຸ້ນທີ່ວ່າເປັນຍີ່ຫໍ້ດີເນາະ D1 ເນາະ ກາວໂຕນີ້. ຄົນທົ່ວໄປກໍອາດຈະໃຊ້ T700 ເນາະ ແຕ່ວ່າຂ້ອຍໃຊ້ໂຕນີ້ມັນຮູ້ສຶກໂອເຄກວ່າເນາະ ເວລາເຮົາບີບມັນກໍບໍ່ແຂນບໍ່ຫຍັງນະ ມັນຈະແຫຼວ ແຫຼວຢູ່ ເວລາຕິດນະ ມັນກໍ ເຮົາບໍ່ໃຊ້ແຮງບີບ ບີບອອກຫຼາຍເນາະ. ຖອດນີ້ອອກແລ້ວກໍຄ່ອຍໆເລັງໆໆໄປຕາມນີ້ ມັນກໍອອກແລ້ວນີ້ ກາວນີ້. ໂຕນີ້ຂ້ອຍຊື້ປະມານຫຼອດໜຶ່ງ 40 ປາຍພັນກີບເນາະ 45,000 ກີບໂຕນີ້ ແຕ່ກໍໃຊ້ໄດ້ ໜ້າຈະໃຊ້ໄດ້ຫຼາຍຢູ່ເນາະໂຕນີ້. ຂໍ້ດີຂອງເຄື່ອງນີ້ກໍຄືບໍ່ໄດ້ຕິດຝາຫຼັງຫຼາຍເນາະ ມີແຕ່ຕິດອ້ອມແອ້ມໂຕນີ້ເນາະ ແລ້ວກະຕິດໜ້າຈໍຊື່ໆເນາະ ບໍ່ໃຊ້ກາວຫຼາຍປານໃດ. ມາ ເຮົາຈະມາລອງຕິດກາວໜ້າຈໍເລີຍເນາະ. ຄລິບນີ້ຂ້ອຍກໍບໍ່ມີຂາຕັ້ງເນາະ ມີແຕ່ໃຫ້ເບິ່ງແບບນີ້ແຫຼະ ໃຫ້ເບິ່ງນຳກັນເນາະ. ຄ່ອຍໆເລັງໆໄປ ເປີດແຟລດຈະໄດ້ເຫັນເນາະ ຄ່ອຍໆຕິດໄປ ແບບບໍ່ຕ້ອງບີບຫຼາຍເດີ ເພາະວ່າມັນຈະເຮັດໃຫ້ຈໍມັນລົ້ນຂອບ ກາວມັນລົ້ນຂອບຈໍເນາະ ບໍ່ຜິດ ຄ່ອຍໆຕິດໄປເນາະ. ຂ້ອຍກໍມີຫຼາຍຄລິບທີ່ວ່າເຮັດຄລິບລົງຈໍແລ້ວເນາະ ແຕ່ວ່າຕອນຄລິບນີ້ຂ້ອຍກໍເຮັດຕື່ມເນາະ ບໍ່ໄດ້ເຮັດດົນນະ. ສຳລັບງານລົງຈໍນີ້ຂ້ອຍກໍຊິບໍ່ໄດ້ຮັບທົ່ວໄປເນາະ ເພາະວ່າເຮົາກໍຊິບໍ່ມີໜ້າຮ້ານ ເຮົາກໍຮັບສະເພາະຄົນຮູ້ຈັກທີ່ວ່າເຂົາລຶ້ງເຂົາເຄີຍເຮົາເນາະ. ນີ້ ໂຕນີ້ເຮົາຈະຈົ່ງໄວ້ເນາະ ເພາະວ່າເປັນຮູລຳໂພງສົນທະນາເນາະ ໂຕນີ້ ໂຕນີ້ຈົ່ງໄວ້ ໂຕນີ້ຮູນ້ອຍໆ ໂຕນີ້ເຮົາກໍຕ້ອງຈົ່ງໄວ້ ເພາະວ່າມັນເປັນຮູໂຕເຊັນເຊີວັດແສງ. ເວລາແສງໜ້າຈໍເຮົານະ ເວລາມັນຢູ່ໃນວັດແສງຈ້າ ມັນກໍປັບໃຫ້ເໝາະສົມຕາມສະພາບແວດລ້ອມເນາະ. ຄ່ອຍໆເລັງໄປແບບນີ້. ກາວ ສັງເກດກາວຂ້ອຍບໍ່ໄດ້ຕິດຫຼາຍ. ການລົງຈໍນີ້ເຮົາກໍບວກໄປເລີຍເນາະ ຖ້າສົມມຸດວ່າຈໍ 200,000 ກໍບວກໄປອີກ 200,000 ເພື່ອປະກັນນະ ເພາະຂ້ອຍກໍເຄີຍມີປະສົບການແຫຼະ ຈໍໃຫ້ພີ່ໃຫ້ນ້ອງເນ່ຍ ປ່ຽນຈໍໃຫ້ພີ່ໃຫ້ນ້ອງເນ່ຍ ຄົນຮູ້ຈັກເຮົາເນ່ຍ ປ່ຽນໄປປ່ຽນມາ ຫຼັງຈາກລົງຈໍຕິດກາວໄປນີ້ແລ້ວກໍເອົາຈໍຕິດໃສ່ແຫຼະ ເປີດບໍ່ຂຶ້ນບາດນີ້ ມັນກໍເລີຍວ່າໄດ້ຊື້ຈໍໃໝ່ເຂົ້າລ້າເລີຍ 200,000 ປາຍ ຫຼຸບທຶນເລີຍ ເຂົ້າເນື້ອເລີຍເນາະ. ແຕ່ວ່າໂຕນີ້ເຮົາກໍເອົາໄປບວກໄປເພື່ອປ້ອງກັນເຮົາຫັ້ນແຫຼະ ຄ່າມືຄ່າຫຍັງເຮົາກໍອີງຕາມເນາະ ມັນກໍບໍ່ໄດ້ແພງ ໄປທຽບໃສ່ລາຄາຈໍມັນກໍບໍ່ ກັບໃສ່ຮ້ານທົ່ວໄປມັນກໍບໍ່ໄດ້ເຖິງຂັ້ນວ່າແພງດອກໂຕນີ້. ຖ້າຮ້ານທົ່ວໄປລາຄາຈໍສ່ຳນີ້ມັນ ເຂົາຈະປ່ຽນຢູ່ປະມານ 500,000 ຫຼື 600,000 ນັ້ນແຫຼະເນາະ ໂຕນີ້ອີງຕາມ. ໄດ້ແລ້ວນີ້ ຂ້ອຍກໍຊິເອົາຈໍມາເນາະ. ນີ້ຢ່າລືມຕົກມ້າຕາຍເນາະ ຂ້ອຍລືມຫຼາຍເທື່ອແລ້ວ. ນີ້ ມັນຈະມີແຜ່ນຢາງນ້ອຍໆນີ້ເນາະ ນີ້ເນາະ ເອົາໄປຕິດໃນເລນກ້ອງນີ້ ບໍ່ລືມດຶງອອກຫຼາຍ ກ້ອງມົວເນາະ. ຕົວນີ້ຫ້າມລືມເດັດຂາດເນາະ. ຄລິບນີ້ກໍຊິທຸລັກທຸເລໜ້ອຍໜຶ່ງເນາະ ບໍ່ມີຂາຕັ້ງກ້ອງ. ອ້າວ ແລ້ວແລ້ວນີ້ ຈໍໃໝ່ເຮົາພ້ອມແລ້ວ ເຮົາກະປະກົບລົງເລີຍເນາະ. ນີ້ ເຮົາສອດໃສ່ຕາມນີ້ເນາະ ນີ້ ສອດໃສ່ແບບນີ້. ເຮົາກໍຄ່ອຍໆບີບໃຫ້ມັນລົງໄປຕາມຮ່ອງຈໍເນາະ ໃຫ້ມັນຕາມຮ່ອງຈໍ. ບໍ່ຕ້ອງກົດແຮງເດີ ຕົວນີ້ ຖ້າກົດແຮງຈໍມັນຈະເບີນເນາະ. ຄ່ອຍໆ ແບບຄ່ອຍສຸດໆເລີຍນະ ແບບຄ່ອຍໆ ນີ້ ບີບໄປນີ້ເນາະ ບີບໃຫ້ມັນລົງຕາມຮ່ອງນີ້. ຫຼັງຈາກນັ້ນແລ້ວ ເຮົາກໍຈະ ເກຍຕົວນີ້ເຮົາກໍຈະດຶງມາປິດເນາະ ປິດໄວ້. ສ່ວນແບັດຕົວນີ້ເຮົາກໍຈະເອົາມາເຂົ້າເນາະ. ເປັນຫຍັງເອົາມາເຂົ້າແບບນີ້? ເຮົາຈະມາຕິດໃສ່ເລີຍເນາະ. ແຜ່ຕົວຈໍຕົວນີ້ເຮົາກໍຫັນເຂົ້າເລີຍເນາະ ກົດໃສ່ເລີຍ ກົດໃສ່ເລີຍເນາະ. ຕົວນີ້ ເພາະເຂົາຊິເປີດຈໍຄ້າງໄວ້ເລີຍຕອນນີ້. ອັນນີ້ຂົ້ວແບັດ ຂົ້ວແບັດນີ້ເຮົາຕ້ອງປະກົບ ຕ້ອງຕໍ່ຊັອກເກັດຈໍກ່ອນເນາະ ເຮົາຈຶ່ງເອົາຂົ້ວແບັດລົງເນາະ. ຫຼັງຈາກນັ້ນເຮົາກໍເປີດເຄື່ອງແລ້ວເນາະ ຄົມບອດລົງໜ້ອຍໜຶ່ງເນາະ ເພື່ອທີ່ບອດກັບສາຍແຜ່ປິດເປີດມັນຈັ່ງອັນນັ້ນຂຶ້ນເນາະ. ເຫັນເນາະ ຂຶ້ນມາແລ້ວ ເຫັນບໍ່? ຫຼັງຈາກນັ້ນແລ້ວກະ ຂ້ອຍກໍຈະໄປຕັດເນາະ. ຕັດສະຕິກເກີແບບນີ້ ຫຼືວ່າສະກອດແບບນີ້ເນາະ ເອົາມາແປະທາງຂ້າງຈໍນີ້ ແປະແບບນີ້ ຂ້ອຍຕິດມາແບບນີ້. ຫຼາຍຄົນອາດຈະໃຊ້ຢາງເນາະ ແຕ່ວ່າຢາງມັນອາດຈະເຮັດໃຫ້ຈໍເບີນເນາະ ຈໍມັນເປັນຈຸດດ່າງຂາວ. ໃຊ້ສະກອດທີ່ວ່າຫາໄດ້ຕາມອັນເນີ້ຍ ນີ້ ສະກອດຕິດເອົາ ຕິດເອົາ ຊ່ຳໆມັນແຫ້ງ. ນີ້ ນີ້ ບໍ່ຕ້ອງລົງທຶນຫຍັງຫຼາຍເນາະ. ນີ້ ຕິດ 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 ຕິດກັບ ໃຫ້ມັນຢູ່ກັບໂຄງກ່ອນ. ຮອດ 30 ນາທີແລ້ວເຮົາຈຶ່ງ ຫຼືວ່າຊົ່ວໂມງໜຶ່ງ ກະເບິ່ງກາວມັນແຫ້ງແລ້ວເຮົາຈຶ່ງແກະອອກເນາະ ຕິດປະກົບໄວ້. ນີ້ ຕ້ອງຂໍໂທດຫຼາຍໆເນາະ ເພາະວ່າຂ້ອຍກໍບໍ່ມີຂາຕັ້ງກ້ອງເນາະ ແຕ່ກີ້ກໍມີຢູ່ ແຕ່ມັນບໍ່ໄດ້ມີ ຊື້ມາໄວ້ ມັນຫັກມັນຫຍັງ ນີ້ ຕິດ. ຈໍຕົວນີ້ກໍຊິໄຄແດ່ເນາະ ມັນບໍ່ໄດ້ເປັນຈໍທີ່ວ່າສາຍແຜ່ຮ່ວມກັບສາຍສາກເນາະ ຄືບາງລຸ້ນພວກເທັກໂນມັນຈະເປັນສາຍແຜ່ຈໍນຳ ແລ້ວກະເປັນສາຍແຜ່ສາກນຳ ໃນໂຕດຽວກັນເລີຍ. ມັນອາດຈະເຮັດໃຫ້ມີພວກສຽງພວກຫຍັງຫັ້ນນະ ຫຼືວ່າສາກບໍ່ເຂົ້າແດ່ນັ້ນນີ້ເນາະ ອາການຕາມມາບາງຈໍທີ່ວ່າມັນບໍ່ດີ. ນີ້ຕິດ ກົດເບິ່ງເນາະ. ນີ້ປະມານນີ້ເນາະ. ນີ້ໃຫ້ເບິ່ງ ນີ້ສະພາບຫຼັງຈາກທີ່ວ່າຕິດສະກອດແລ້ວແລ້ວ. ຂ້ອຍເປີດປະໄວ້ເດີ ນີ້ມັນສຳຜັດໄດ້ ສຳຜັດເພື່ອຂ້ອຍຈະຮູ້ວ່າປະກົບຈໍແລ້ວມັນຂຶ້ນໄດ້ບໍ່ ຫຼືບໍ່ໄດ້ເນາະ ເຮົາກໍເຫັນນຳກັນເລີຍເນາະ. ນີ້ເນາະ ຫຼັງຈາກທີ່ວ່າເຮົາຕິດສະກອດແລ້ວແລ້ວນີ້ ນີ້ປະມານນີ້ເນາະ. ໃນລະຫວ່າງນີ້ເຮົາອາດຈະເປີດ YouTube ປະໄວ້ເນາະ ຫຼືວ່າເທສຈໍ ເອົາສຽງຂຶ້ນສຽງລົງເນາະ. ເປີດ YouTube ດຽວຂ້ອຍເຊື່ອມ Wi-Fi ກ່ອນ. ເປີດປະໄວ້ເລີຍເນາະ ເປີດຄລິບຊ່ອງຕົວເອງແຫຼະ ຊ່ອງອື່ນຢ້ານຕິດລິຂະສິດເນາະ. ເນຍ ນີ້ ປະໄວ້ເລີຍ ເປີດປະໄວ້ເລີຍເນາະ. ອີກປະມານຊົ່ວໂມງໜຶ່ງ ຫຼື 30 ນາທີເນາະ ເບິ່ງຕົວຈິງເນາະວ່າກາວມັນແຫ້ງແລ້ວ ແລ້ວວ່າເຮົາຈຶ່ງຄ່ອຍແກະຕົວນີ້ອອກ. ວິທີແກະແມ່ນເຮົາຫຼຸດແຕ່ຂ້າງນີ້ອອກໄປເນາະ ແກະແຕ່ຈໍອອກໄປເນາະ ບໍ່ໃຫ້ດຶງແຕ່ພີ້ມານະ ບໍ່ໃຫ້ດຶງແຕ່ດ້ານຫຼັງມາເນາະ ໃຫ້ດຶງແຕ່ດ້ານໜ້າອອກໄປເນາະ ເພື່ອທີ່ ພໍເຮົາດຶງມາແບບນີ້ ມັນຈະເປັນການດຶງຈໍຂຶ້ນມາເນາະ. ເຮົາດຶງແຕ່ພີ້ໄປເນາະ ນີ້ ເປີດປະໄວ້ເລີຍ ເພື່ອເປັນການເທສຈໍໃໝ່ເນາະ. ໂອເຄ ດຽວຂ້ອຍຊິຕັດພາບໄປທີ່ຂ້ອຍປະກອບເນາະ ຂັ້ນຕອນປະກອບເນາະ ຫຼັງຈາກທີ່ວ່າຕົວນີ້ແຫ້ງແລ້ວເນາະ. ຫຼັງຈາກນັ້ນເຮົາກໍຈະມາເຊັກເບິ່ງເນາະ ແຫ້ງແລ້ວບໍ່ເນາະ. ກາວເລີ່ມແຫ້ງແລ້ວກໍເລີ່ມແກະເລີຍເນາະ ແກະອອກເລີຍ. ແກະອອກແບບນີ້ເລີຍເນາະ ແກະອອກແບບນີ້ເລີຍ. ຈີກອອກແບບນີ້. ນີ້ ຈີກອອກ. ຮຽບຮ້ອຍເນາະ. ນີ້ ແລ້ວຂ້ອຍກໍຈະມາຕິດຟິມເນາະ ຟິມກັນແຕກ. ຂ້ອຍຊື້ຟິມກັນແຕກມາເລີຍຕົວນີ້ ເພື່ອທີ່ມັນຈະປ້ອງກັນໜ້າຈໍເນາະ. ນີ້ຟິມກັນແຕກ. ຕິດຟິມແລ້ວ ເຮົາກໍແກະອັນນີ້ອອກເນາະ. ຈະຕິດລົງເລີຍເນາະຕົວນີ້. ນຽນກິບ. ນີ້ ສວຍໆ. ຮຽບຮ້ອຍ. ຫຼັງຈາກນັ້ນຂ້ອຍກະຈະປິດເຄື່ອງໄວ້ ຫຼືວ່າຖອດຂົ້ວແບັດອອກເນາະ. ນີ້ ເພື່ອທີ່ຂ້ອຍຈະເອົາກ້ອງເນາະ ກ້ອງມາປະກອບໃສ່ ກ້ອງໜ້າກ້ອງຫຼັງ. ນີ້ກ້ອງທີ່ຂ້ອຍຫໍ່ໄວ້ເນາະ. ຕົວນີ້ກ້ອງໜ້າເນາະ ມີຂີ້ຝຸ່ນໜ້ອຍໜຶ່ງຕາມເກົ່າເນາະ. ນີ້ ອ້າວ ປະກອບຕົວນີ້ແລ້ວແລ້ວ. ຝາລະອຶງແບັດຕົວນີ້ເນາະ ເຮົາກໍເຮັດໃຫ້ນຽນລົງໄປເນາະ ໃຫ້ມັນຢຸດໆ. ເຮົາກໍຈະມາເອົາຕົວນີ້ ຕົວສະແກນນິ້ວເນາະ ຕົວຂ້ອຍບອກໄວ້ກ່ອນນະ. ສະແກນນິ້ວມາຕິດໃສ່. ຈາກນັ້ນມັນຈະມີຕົວນີ້ ນີ້ແຜ່ນໂຕນີ້ ຂ້ອຍກໍປະກອບໂຕຂົ້ວແບັດລົງໄປເນາະ ຊັອກເກັດແບັດລົງໄປ ນີ້ ເອົາມາປະກົບໃສ່. ນີ້ ຂ້ອຍເອົາໄວ້ນັອດໄວ້ນີ້ ຫັນໃຫ້ຄົບເນາະ. ຫັນລົງໄປໃຫ້ຄົບເນາະ ນັອດແຕ່ລະໂຕ ບໍ່ໃຫ້ເຫຼືອຫຼືເກີນເນາະ. ນີ້ຮຽບຮ້ອຍ ທຸກໂຕ. ມາລອງກົດເປີດເບິ່ງມັນ ຈຶ່ງໄວ້. ນີ້ ເປີດຂຶ້ນແລ້ວ. ລະຫວ່າງເປີດຂຶ້ນ ເຮົາກໍຈະເອົາຝາຫຼັງມາປະກົບເນາະ. ນີ້ ຝາຫຼັງໂຕນີ້ ນີ້ ມາປະກົບໂດຍທີ່ເຮົາຈະຕ້ອງໃຫ້ມັນຕິດກັນເນາະ ໂຕນີ້ ໂຕແພສະວິດສະແກນນິ້ວນີ້ ຕ້ອງລະວັງດີໆໂຕນີ້ ເພາະສ່ຽງໂຕນີ້ ສ່ຽງຂາດ. ເຮົາອາດຈະເອົາໂຕແພສະວິດອັນນີ້ມາຕິດກັບໂຕຂອບຝາຫຼັງກ່ອນເນາະ. ໂອ້ຍ ສ່ຽງ ສ່ຽງ ສ່ຽງ. ຈັ່ງໃດວະ ໃສ່ກາວເວີຍ ຢອດໃສ່ຂອບນີ້ແລ້ວເອົາມາຕິດໃສ່ເນາະ. ເພື່ອຈະໃຫ້ມັນຢູ່. ບໍ່ເຫັນກໍບໍ່ວ່າກັນເດີ ຂັ້ນຕອນນີ້ຂັ້ນຕອນສຸດທ້າຍແລ້ວ. ເອົ້າ ຫຼຸດ ເອົາເລີຍ. ເລື່ອນມາໃສ່ເນາະ. ກົບລົງມັນ ຄ່ອຍໆບີບຂອບ ໄລ່ໄປທີລະຂອບລະແຈເນາະ. ນີ້ ຮຽບຮ້ອຍ. ໂອເຄເນາະ ດຽວເຮົາຈະມາຖ່າຍເບິ່ງວ່າຄວາມລະອຽດມັນ. ເອົາຊິມມາໃສ່ເນາະ ຢ່າລືມເດັດຂາດຊິມຂອງລູກຄ້າ. ເພາະຊິມນີ້ມັນ ຖ້າມັນເສຍມັນຫຍັງມາແລ້ວ ເຮົາຕ້ອງເສຍຄ່າຈູນໃຫ້ເຂົາເນາະ. ລຽບຮ້ອຍ ສັນຍານຂຶ້ນ. ນີ້ເນາະ ສະຫຼຸບ ເປີດແຟລຊເນາະ ຈັ່ງເຫັນ. ນີ້ຕິດລຽບຮ້ອຍ ຕົວນີ້ ຕົວນີ້ກໍລຽບຮ້ອຍ. ມາເບິ່ງກັນເນາະວ່າ ໂອເຄຢູ່. ຕົວນີ້ງານດີຈໍ. ບໍ່ມີຮອຍເນາະ ມີແຕ່ຮອຍກາວຂອບໆ. ດຽວເກັບລາຍລະອຽດອີກເທື່ອໜຶ່ງເນາະ. ສະໜິດ ໂອເຄເນາະ ສົ່ງງານໄດ້. ຄລິບນີ້ຂ້ອຍໃຊ້ຕົ້ນທຶນໄປ 200,000 ຖ້ວນເນາະ. ຂ້ອຍແຈ້ງເຂົາເຈົ້າວ່າ 400,000 ເນາະ ຕົວນີ້ກໍໂອເຄຢູ່. ຕົວນີ້ໃສ່ຈໍໄປ 200,000 ເນາະ ກັບຕິດຟິມໄປເນາະ ສົ່ງງານໄດ້ເນາະ ຕົວນີ້. ຊິມີປະມານນີ້ ຂັ້ນຕອນການຕິດໜ້າຈໍເນາະ ຫຼືວ່າປ່ຽນໜ້າຈໍ Realme C51 ເນາະ. ທຸກຄົນ ຖ້າວ່າທຸກຄົນບໍ່ເຄີຍເຮັດ ແນະນຳໃຫ້ໄປຮ້ານເລີຍເນາະ ຫຼືວ່າໃຫ້ຜູ້ທີ່ວ່າເຄີຍເຮັດຄືຂ້ອຍເນາະ ບໍ່ຢາກແນະນຳໃຫ້ວ່າເຮັດເອງເນາະ. ຖ້າວ່າໂຊຖິ້ມແລ້ວເຄື່ອງຕົວນີ້ ແລ້ວກະຈໍໃໝ່ນະ ຢາກຮູ້ຢາກລອງເຮັດເບິ່ງ ຊື້ຈໍມາລອງເຮັດເບິ່ງກໍໄດ້ເນາະ ແຕ່ບໍ່ເປັນຫຍັງເນາະ. ແຕ່ວ່າມັນມີໂອກາດພາດສູງເນາະ ຖ້າວ່າຈໍ ຂ້ອຍກໍເຄີຍເອົາມາໃຊ້ ມັນກະຊື້ມາໃຊ້ແລ້ວກໍບໍ່ໄດ້ ກໍມີຫຼາຍ ປະສົບການກໍເຄີຍຜ່ານມາຫຼາຍແລ້ວເນາະ. ຄລິບນີ້ຂໍລາພຽງເທົ່ານີ້ເນາະ ຂໍຂອບໃຈ ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ.